ສ່ວນຫຼາຍຄົນທີ່ຢາກສຶກສານຳຂ້າພະເຈົ້າກໍຄືແບບເບສິກພື້ນຖານເນາະ, ເຊິ່ງໂດຍລວມແລ້ວຂ້າພະເຈົ້ານີ້ຈະບໍ່ໄດ້ແນະນຳໃນເລື່ອງຂອງພວກນີ້ ເຊັ່ນວ່າ ເອົ້າ ເຮົາຈະລົງທຶນໃນແອັບເປິ້ນ ແອັບເປິ້ນເປັນແນວໃດ ຈັ່ງຊີ້ເນາະ. ຂ້າພະເຈົ້ານີ້ແມ່ນເລີ່ມເປີດບັນຊີເລີຍເນາະ, ຫຼັກໆກໍຈະແນະນຳ ຫຼື ຂັ້ນຕອນໃນການທີ່ເຮົາຈະເປີດບັນຊີຫຸ້ນ ເພື່ອທີ່ຈະໄປລົງທຶນໃນຫຸ້ນຂອງພວກນີ້ເນາະ. ກ່ອນອື່ນຂ້າພະເຈົ້າຢາກຈະແນະນຳເນາະ, ອັນນີ້ຖືວ່າເບສິກພື້ນຖານເລີຍເນາະ ຄືການລົງທຶນໃນຫຸ້ນເນາະ. ຕົວຢ່າງຢູ່ໃນແອັບເປິ້ນເນາະ, ເຮົາມີເງິນຢູ່ທີ່ 1000 ຫຼຽນເນາະ, ຢາກຈະຊື້ຫຸ້ນຂອງແອັບເປິ້ນ ຕົວຢ່າງເນາະ, ແຕ່ວ່າກ່ອນທີ່ເຮົາຈະຊື້ ເຮົາກໍຕ້ອງໄປສຶກສາເບິ່ງສາກ່ອນວ່າ 5 ປີກ່ອນ ຫຼື 10 ປີກ່ອນ ແອັບເປິ້ນເປັນແນວໃດ, ແລ້ວຄິດວ່າອະນາຄົດແອັບເປິ້ນມີແນວໂນ້ມທີ່ຈະເຕີບໂຕບໍ່ນະ ປະມານນີ້. ນັ້ນໝາຍຄວາມວ່າ ສົມມຸດວ່າເຮົານີ້ເອົາເງິນຈຳນວນ 1000 ຫຼຽນເນາະ ໄປຊື້ຫຸ້ນຂອງແອັບເປິ້ນເນາະ, ສົມມຸດວ່າຈຳນວນໜຶ່ງຫຸ້ນຊະເນາະ, ຈຳນວນໜຶ່ງຫຸ້ນ. ແລ້ວຖ້າໃນກໍລະນີທີ່ບໍລິສັດຂອງແອັບເປິ້ນນີ້ມີການເຕີບໂຕ ຫຼື ບວກ ສົມມຸດວ່າຈັກເປີເຊັນ, ຖ້າ 1000 ເປີເຊັນເນາະ ຕົວຢ່າງເນາະ, ສົມມຸດວ່າ 1000 ເປີເຊັນຊະ ພາຍໃນ 10 ປີ 1000 ເປີເຊັນ ເຮົາກໍຈະໄດ້ຢູ່ 10000 ຫຼຽນເນາະ ໃນງົບປະມານ. ອັນນີ້ໂດຍປະມານ, ແທ້ຈິງມັນຈະກວ່າເນາະ ເພາະວ່າມັນໄລ່ດອກເບ້ຍທົບຕົ້ນເດ້ເນາະ. ເຮົາຈະໄດ້ຢູ່ 10000 ຫຼຽນ ສົມມຸດວ່ານະ. ແລ້ວວັນນີ້ສົມມຸດວ່າແອັບເປິ້ນນີ້ມີການຈ່າຍເນາະ ປັນຜົນ 0.5 ເປີເຊັນ ຈັ່ງຊີ້ ເຮົາກໍຈະບວກເພີ່ມ. ນັ້ນໝາຍຄວາມວ່າໃນກໍລະນີທີ່ແອັບເປິ້ນເຕີບໂຕ 1000 ເປີເຊັນ ພາຍໃນ 5 ປີ 10 ປີ ເຮົາກໍຈະໄດ້ເງິນ ກໍຄືໜຶ່ງລະແມ່ນເງິນລາຄາສ່ວນຕ່າງເນາະ, ລາຄາສ່ວນຕ່າງ ຫຼືເຂົາເອີ້ນວ່າແຄັບປິຕໍລເກນເນາະ. ໂຕທີສອງກໍຄືເຮົາຈະໄດ້ຈາກການປັນຜົນນີ້ ນີ້ເນາະ. ແຕ່ກໍກົງກັນຂ້າມເນາະ, ສົມມຸດວ່າໃນກໍລະນີທີ່ເຮົາຊື້ໃນປັດຈຸບັນເນາະ ໃນລາຄາ 1000 ຫຼຽນເນາະ, ມື້ນີ້ 1000 ຫຼຽນ, ແຕ່ວ່າອີກ 10 ປີ ຫຼືວ່າ 5 ປີຂ້າງໜ້າເນາະ ເກີດຕິດລົບ ຫຼືຫຸ້ນຂອງແອັບເປິ້ນນີ້ບໍ່ໄປບໍ່ມາ ຫຼືລົ້ມລະລາຍ. ຕົວຢ່າງໂນເກຍໃນໄລຍະ 10 ປີ 20 ປີກ່ອນເນາະ, ປັດຈຸບັນນີ້ເຮົາບໍ່ຮູ້ລະວ່າໂນເກຍ, ເຊິ່ງໃນໄລຍະຜ່ານມາໂນເກຍຖືວ່າຄອງໂລກເນາະ. ນັ້ນໝາຍຄວາມວ່າ 1000 ຫຼຽນຂອງເຮົາແມ່ນສູນຫາຍເນາະ, ແຕ່ວ່າເຮົາກໍບໍ່ຈຳເປັນຕ້ອງໃຫ້ມັນສູນຫາຍປານນັ້ນເນາະ. ຖ້າວ່າເຮົາຄິດວ່າມັນຈະເປັນໄປບໍ່ໄດ້ລະ, ມັນຈະຟື້ນກັບມາບໍ່ໄດ້ລະ, ເຮົາກໍອາດຈະຂາຍ ຫຼືວ່າຖອນອອກເນາະ, ກໍເທົ່ານັ້ນເອງ. ອັນນີ້ຄືເບສິກພື້ນຖານທີ່ເຮົາຈະໄດ້ຈາກຫຸ້ນເນາະ. ບັດນີ້ສົມມຸດວ່າເຮົາຈະເລືອກຫຸ້ນໂຕໃດເພື່ອທີ່ຈະເອົາໄປລົງທຶນທີ່ເໝາະສົມ, ອັນນີ້ມັນຈະບໍ່ມີວິທີທີ່ຕາຍໂຕເນາະວ່າ ເຈົ້າຕ້ອງເລືອກອາເມຊອນ ເຈົ້າຕ້ອງເລືອກເອັນວີເດຍ. ໂຕນີ້ເຮົາຕ້ອງໄດ້ໃຊ້ເວລາ ໃຊ້ຄວາມພະຍາຍາມໃນການສຶກສາຮຽນຮູ້ກັບມັນເນາະ, ບໍ່ວ່າຈະເປັນອະດີດ ອະນາຄົດ ກໍວ່າກັນໄປເນາະ. ສົມມຸດວ່າໃນຍຸກປັດຈຸບັນເນາະ, ອັນນີ້ຂ້າພະເຈົ້າຈະຍົກຕົວຢ່າງໃນຍຸກປັດຈຸບັນເນາະ. ກ່ອນອື່ນເຮົາກໍຕ້ອງເຂົ້າໃຈສາກ່ອນ, ເຊັ່ນວ່າຫຸ້ນຂອງແອັບເປິ້ນ ໄມໂຄຣຊອບ ອາເມຊອນເນາະ, ເອັນວີເດຍ ເທສລາ ອັລຟາເບັດ ກູໂກ ເມຕາ ຈັ່ງຊີ້ ວີຊາ ມາສເຕີກາດ. ເຮົາຈະຕ້ອງເຂົ້າໃຈສາກ່ອນເນາະ, ເຮົາຕ້ອງຮູ້ສາກ່ອນວ່າໃນບໍລິສັດພວກນີ້ນີ້ເຂົາເຮັດກ່ຽວກັບຫຍັງ ແລະ ສິ່ງທີ່ເຂົາເຮັດຢູ່ໃນປັດຈຸບັນນີ້ ມັນເປັນໄປໄດ້ບໍ່ໃນອະນາຄົດ ທີ່ແບບວ່າມັນໜ້າຈະມີຄວາມນິຍົມຊົມຊອບ, ບໍລິສັດໜ້າຈະເຕີບໂຕດີຫັ້ນນະ. ເຮົາຕ້ອງເຂົ້າໃຈສາກ່ອນ. ຕົວຢ່າງເນາະ ແອັບເປິ້ນ ເຮົາເຂົ້າໃຈແລ້ວເນາະ, ແອັບເປິ້ນກໍຄືຈະເປັນບໍລິສັດຂາຍມືຖື ກ່ຽວກັບມືຖື. ແຕ່ສົມມຸດວ່າໃນອະນາຄົດມັນອາດຈະມີຊະ ຫຼືອາດຈະມີໂມເດວອື່ນ ມີບໍລິສັດອື່ນກ່ຽວກັບມືຖືທີ່ສາມາດທີ່ຈະທຳລາຍສະຖິຕິ ເຮັດໃຫ້ຄົນນີ້ບໍ່ໃຊ້ໄອໂຟນຈັ່ງຊີ້ເນາະ. ສ່ວນໄມໂຄຣຊອບເດ້ ໄມໂຄຣຊອບກໍຈະເປັນຫຸ້ນປະເພດເທັກເນາະ, ປະເພດຂອງຫຸ້ນລະແມ່ນເທັກ ເທັກໂນໂລຊີເນາະ ນີ້. ສ່ວນພວກນີ້ກໍຈະເປັນການຄ້າ ການຕະຫຼາດ ອີ່ຫຍັງຕ່າງກໍວ່າກັນໄປ. ອັນນີ້ກໍເທັກເນາະ ນີ້ ເທັກເນາະ ໄອໂຟນນີ້. ສ່ວນໄມໂຄຣຊອບກໍຄືຈະເປັນໂຕຜະລິດພວກຄລາວ ພວກຊອບແວ ເອໄອ ອີ່ຫຍັງກໍວ່າກັນໄປເນາະ ເອໄອ. ເທສລາກໍຈະກ່ຽວກັບລົດ ກ່ຽວກັບ ເຄື່ອງໄຟຟ້າເນາະ ສ່ວນໂກໂກ້ຈັ່ງຊີ້ເນາະ ກໍຄືກ່ຽວກັບ Search Engine ພວກ YouTube ພວກໂຄສະນາ Meta Facebook ກໍເຊັ່ນກັນ ລາຍໄດ້ຫຼັກຂອງເຂົາເຈົ້າໄດ້ຈາກຕົວໃດເນາະ ຕົວຢ່າງ Facebook ກໍຄືລາຍໄດ້ຫຼັກລະແມ່ນໄດ້ຈາກຄ່າໂຄສະນາເນາະ ເວົ້າງ່າຍໆຊະ ໄດ້ຈາກໂຄສະນາ ກໍຄ້າຍໆກັບ YouTube ເຊັ່ນກັນ ເຮົາເຂົ້າໃຈແລ້ວເນາະ ບາດນີ້ເຮົາເຂົ້າໃຈແລ້ວ ອໍ ບາດນີ້ເຮົາມາສົມທຽບເບິ່ງເນາະ 10 ປີຍ້ອນຫຼັງ ສົມມຸດວ່ານະ 10 ປີນີ້ Meta ນີ້ເພີ່ມຢູ່ທີ່ 370 ເນາະ ສ່ວນ Google 400 ເນາະ ໂຕ Tesla ນີ້ 1000 ເນາະ 1000 ປາຍ ສ່ວນ Nvidia 9000 ແລະກໍບວກທັງເງິນປັນຜົນນີ້ Nvidia ປັດຈຸບັນນີ້ ນະຕອນນີ້ກໍຍັງຂຶ້ນຢູ່ເນາະ.